ພີ່ນ້ອງເອີຍ ເພາະວ່າກໍເປັນຈຳນວນເງິນທາງອັນແມ່ແກ້ວເນາະ ຈະໄດ້ຊື້ໃຫ້ເພິ່ນ ເພິ່ນຢາກໄດ້ຫຍັງກໍຊິຊື້ໃຫ້ເນາະ ຊື້ຈົນເບິດອັນເຄື່ອງໃຊ້ ອັນເຄື່ອງສອຍທີ່ຢາກໄດ້ເນາະ ແລະກະອີກອັນສ່ວນໜຶ່ງກະເປັນຈຳນວນເງິນຂອງທາງແມ່ດອກແກ້ວ ແກ້ວຈຳປາເດີ. ເອົາ ກໍຄືອັນມື້ນີ້ເຮົາຊິຊື້ຂອງແມ່ທ່ອນແກ້ວກ່ອນເນາະ ແມ່ທ່ອນແກ້ວ. ເອົາ ສະບາຍດີກ່ອນເດີ. ໂດຍ ເອົາ ສະບາຍດີເດີ. ໂດຍ ເປັນຈັ່ງໃດ ນອນບໍ່ນະຫະ? ກິນນົມ ກິນນົມຢູ່ເນາະ. ເອົາ ກິນນົມ ກິນນົມ ບັດນີ້ຂຶ້ນລົດປະ ພາກັນໄປຊະ ມັນສວຍແຫຼະ ມັນແດດມັນນາຍ ລູກຫຼານກະແດດ. ທາງວາລາກະຊິໄດ້ພາເພິ່ນມາຊື້ອັນເຂົ້າຂອງ. ເຈົ້າຢາກໄດ້ຫຍັງນະວານນີ້ຫະ? ພວກອັນນັ້ນ ຫວດ ຫວດ ມາເລືອກເອົາຫວດ. ອໍ ເພິ່ນຢາກໄດ້ຫວດ ຢາກໄດ້ຫວດກ່ອນ. ແນວຊ່ວຍເຂົ້າກໍເອົາເດີນີ້ ເດີນີ້. ຕິບເຂົ້າມີແລ້ວບໍ່? ຍັງ ຍັງກໍເອົາ ເອົາໄປ. ໂຕໃໝ່ບໍ່ນີ້ ຫຼືໂຕເກົ່ານີ້? ອັນນີ້ ໃໝ່ ໃໝ່ແມ່ນບໍ່? ໂອ້ ຕ້ອງຂັດເອົາພີ່ນ້ອງເອີຍ ແຖມບໍ່ ດິນແດງ ເພິ່ນອັນນັ້ນ ເວົ້າງ່າຍໆຄືອັນ ຊື້ກະຕິກແຖມຂີ້ຝຸ່ນ ເພິ່ນບໍ່ມີແນວແຖມ. ແມ່ນ ມີແນວແຖມ ເນາະ. ພີ່ນ້ອງກໍຈະໃຫ້ເພິ່ນຂຽນບິນໃຫ້ເນາະ ເຈົ້າຂອງຮ້ານຄ້າ. ພີ່ນ້ອງເອີຍ ກໍໃຫ້ເພິ່ນຊື້ເອົາ ເລືອກເອົາໃນເຄື່ອງໃຊ້ເນາະ. ຄັກອີ່ຫຼີ. ອັນນີ້ກໍມາທາງທີມງານພີ່ນ້ອງເອີຍ ທາງບ່າວພອນ ທາງບ່າວນ້ອຍຊຽງລາຍພີ່ນ້ອງເອີຍ. ນີ້ ໄດ້ມີດແລ້ວ ບັດນີ້ຍັງ ບັດນີ້ ເຮົາເປັນກະຕ່າສະບູອັນໜຶ່ງ. ໂດຍ ແປັບອີສາມກ້ຽວໜຶ່ງຖົງ ນ້ຳປາຂວດຢາງຂວດໜຶ່ງ. ໂດຍ ຢາຊາເກເລຍຂວດໜຶ່ງ ກາດົກແກ້ວໂລໜຶ່ງ ຝອຍ ໂດຍ ດູແຂ້ວສອງອັນ ສະກັອດເຫຼັກສາມອັນ ເຫຼັກກັບນົມເລີຍລວມກັນ ຢາສີຟັນດອກບົວຄູ່ອັນໜຶ່ງ. ຈັກພັນ? ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົາ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່. ມື້ນີ້ກະ ອັນທາງອັນອ້າຍແກ້ວ ແລ້ວກະທາງເອື້ອຍວັນເພິ່ນ ກະໄດ້ເດີນທາງອັນມາຫາບ່າວຫຼ້າເນາະ ເພາະວ່າບ່າວຫຼ້ານັດອອກມາທາງນອກ ເພາະວ່າມັນກະໄກເຕີບ ບໍ່ໄດ້ອັນນັ້ນເນາະ ບໍ່ໄດ້ເຂົ້າໄປອັນນັ້ນໃຫ້ເພິ່ນ ໃຫ້ເພິ່ນນັດເອົາລົດຖອກລົດໄຖເຂົ້າມາ ເພາະວ່າຊື້ເຄື່ອງມັນຫຼາຍເນາະ. ເອົ້າ ພີ່ນ້ອງເອີຍ ເພາະວ່າກະເປັນຈຳນວນເງິນທາງອັນແມ່ແກ້ວເນາະ ຈະໄດ້ຊື້ໃຫ້ເພິ່ນ ເພິ່ນຢາກໄດ້ຫຍັງກະຊິຊື້ໃຫ້ເນາະ ຊື້ຈົນເບິດອັນເຄື່ອງໃຊ້ ອັນເຄື່ອງສອຍທີ່ຢາກໄດ້ເນາະ ແລະກະອີກອັນສ່ວນໜຶ່ງກະເປັນຈຳນວນເງິນຂອງທາງແມ່ດອກແກ້ວ ແກ້ວຈຳປາເດີ. ເອົາ ກະຄືອັນມື້ນີ້ເຮົາຊິຊື້ຂອງແມ່ທ່ອນແກ້ວກ່ອນເນາະ ແມ່ທ່ອນແກ້ວ. ເອົາ ສະບາຍດີກ່ອນເດີ. ໂດຍ ເອົາ ສະບາຍດີເດີ. ໂດຍ ເປັນຈັ່ງໃດ ນອນບໍ່ນະຫະ? ກິນນົມ ກິນນົມຢູ່ເນາະ. ເອົາ ກິນນົມ ກິນນົມ ບັດນີ້ຂຶ້ນລົດປະ ພາກັນໄປຊະ ມັນສວຍແຫຼະ ມັນແດດມັນນາຍ ລູກຫຼານກະແດດ. ມາແມ່ນິວ ມານິວ ມາ ພາກັນຂຶ້ນລົດມາ ໄປ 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 ພີ່ນ້ອງເອີຍ. ອໍ ລົດໄຖຫຍັງຄືມາຍາວໃຫຍ່ແທ້ນີ້ຫະ? ຮະ ລົດໄຖຫຍັງມາຍາວແທ້ນີ້ຫະ? ສ່ຳລົດ 10 ລໍ້ແໝ. ປາດ ພີ່ນ້ອງ ແກ່ຫຍັງອັນນີ້ຫະ? ລົດບັນທຸກຫຍັງອັນນີ້ຫະ? ບັນທຸກຖ່ານບໍ່? ໂອ້ໂທ້ ພີ່ນ້ອງເອີຍ ມັນແມ່ນຊ້າງ. ເອົ້າ ພາກັນໄປ ພາກັນໄປບາດນີ້. ດຽວໄປເຈີກັນຢູ່ຕະຫຼາດເນາະພີ່ນ້ອງເນາະ. ດຽວຈະພາກັນບາຍບາຍອີກ ອັນນີ້ບາຍບາຍອີກເນາະພີ່ນ້ອງເອີຍ. ພຸ້ນ ໄປເຈີກັນຢູ່ຕະຫຼາດ. ໂອ້ ອັນນີ້ ນີ້ ສີຜິວງາມອີ່ຫຼີ. ຢ້ານບໍ່ລູກ? ຮະ? ລູກ ເອົາໄປເລີຍ. ໂອ້ ໄປເຈີກັນຢູ່ຕະຫຼາດເນາະພີ່ນ້ອງເນາະ. ເຮົາກໍຈະພາເພິ່ນໄປຊື້ເຂົ້າຊື້ຂອງກ່ອນເນາະ. ນີ້ ໂອເຄ ໂອເຄເນາະທຸກຄົນ ເພິ່ນກະໄດ້ເດີນທາງມາຮອດຕະຫຼາດແລ້ວເນາະ. ທາງບ່າວຫຼ້າກະຈະໄດ້ພາຊຸມເພິ່ນໄປຊື້ເຂົ້າຂອງເນາະພີ່ນ້ອງເນາະ. ນີ້ ທາງອ້າຍແກ້ວ ເອື້ອຍວັນເນາະ ໃນຈຳນວນເງິນຂອງທາງແມ່ແກ້ວຈາກ USA ພີ່ນ້ອງເອີຍເນາະ ກະຊິຖືກຢູ່ປະມານ 70 ຫຼຽນພີ່ນ້ອງເອີຍ. ເພິ່ນກະ ອີກສ່ວນໜຶ່ງເພິ່ນກະ 30 ຫຼຽນກະໃຫ້ບ່າວຫຼ້າເນາະ ກະຄືວ່າເປັນນ້ຳໃຈ ເປັນເລັກໆນ້ອຍໆ ເພິ່ນວ່າ ຄ່ານ້ຳມູກນ້ຳມັນພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນທາງແມ່ແກ້ວເນາະ ເພິ່ນເນາະ. ທາງບ່າວຫຼ້າກະຊິໄດ້ພາເພິ່ນມາຊື້ເຂົ້າຂອງ. ເຈົ້າຢາກໄດ້ຫຍັງນະວານນີ້ຫະ? ພວກອັນນັ້ນ ຫວດ ຫວດ ປ້າເລືອກເອົາຫວດ. ອໍ ເພິ່ນຢາກໄດ້ຫວດ ຢາກໄດ້ຫວດກ່ອນ. ແນວຊ່ວຍເຂົ້າກໍເອົາເດີນີ້ ເດີນີ້. ຕິບເຂົ້າມີແລ້ວບໍ່? ຍັງ ຍັງກໍເອົາ ເອົາໄປ. ເອົາ ໂອ້ໂຫ ເອີ ເອົາໜ່ວຍນ້ອຍໜ່ວຍໜຶ່ງ. ເອົາ ເລືອກເອົາເລີຍ ເລືອກເອົາເລີຍ ຕາມໃຈ. ຫຼືວ່າຊິເອົາໜ່ວຍໃຫຍ່ ເອົາເຄິ່ງໜຶ່ງບໍ່? ຄ່າເປືອງ ເອົາເຄິ່ງໜຶ່ງເລີຍຕິບໍ່ນ້ອຍ? ເອີ ຊື້ເຄິ່ງໜຶ່ງ. ເອົາ ສະບາຍດີແມ່ຄ້າ. ສະບາຍດີຕອນຍາມໜາວໆ ຍາມໜາວໆຕິ ຍາມໜາວໆ ໃສ່ເສື້ອກັນໜາວ ຄືຍາມໜາວເລີຍເນາະ. ໂອ້ ແດດປ່ຽງໆ. ເອົາ ພີ່ນ້ອງ ໃຫ້ເພິ່ນເລືອກເອົາຕາມສະບາຍເລີຍເນາະ. ມັກຕົວໃດແຫຼະ? ເອີ ເລືອກເອົາ. ເອີ ເອົາ ພີ່ນ້ອງ ສາກນີ້ ເອີ ກ້ອຍເລີຍ ຄືກະຫັງເລີຍ. ເອີ ກະດົ້ງປັດ ພີ່ນ້ອງເອີຍ. ກະແມ່ຄ້າ ເຮັດເປັນບິນມາເດີ ວ່າລາຄາເທົ່າໃດເທົ່າໃດເນາະ. ພີ່ນ້ອງເອີຍ ຈະໃຫ້ເພິ່ນຊື້ ແມ່ນ ເລືອກເອົາເດີ. ເອີ ແນວຊ່ວຍເຂົ້າ ນີ້ ໂອ້ ຕົກພີ່ນ້ອງ ບາບລູກເດ້ເນາະ ໃຫ້ທາງນ້ອງໆເພິ່ນໄປຢູ່ຮົ່ມກ່ອນເດີ. ເອີ ໄປຕາກແດດ ຕາກແດດ ຕາກແດດ. ໄປຢູ່ຮົ່ມກ່ອນໄປ. ເຂົ້າໄປທາງໃນກໍໄດ້. ເອີ ເຂົ້າໄປທາງໃນ ເຂົ້າໃນ ເຂົ້າໄປໃນໄປ. ເຂົ້າໄປໃນ ພີ່ນ້ອງເອີຍ ມັນແດດແຮງອີ່ຫຼີພີ່ນ້ອງເອີຍ. ແດດພີ່ນ້ອງເອີຍ ໂອ້ ເກັບໄວ້ເດີຊິ. ໝໍ້ໜຶ້ງມີລະບໍ່? ຍັງ ຍັງເນາະ. ເອົາ ຢືມຂອງເຂົາບໍ່ຕົວນັ້ນຫາ? ໂດຍ ໂອ້ ຢືມຂອງເຂົາ. ເອົາ ກໍຈະເອົາມາໃຫ້ມັນຄົບເລີຍຊະ ໝໍ້ໜຶ້ງໝໍ້ແກງ. ແມ່ນໆ ເອົາ ສຸດເລີຍ. ຮະ? ເອີ ດຽວໄປເບິ່ງຮ້ານເພິ່ນໜ້ອຍກໍໄດ້. ໝໍ້ໜຶ້ງໝໍ້ແກງ ໝໍ້ແກງ ໝໍ້ຕົ້ມ. ແມ່ນ ໝໍ້ຕົ້ມ ເຂົ້າຕົ້ມນ້ຳ. ເອົາລວມກັນເລີຍກໍໄດ້. ເອົາ ພີ່ນ້ອງ ໃຫ້ເພິ່ນເລືອກເອົາຕາມໃຈ. ແມ່ນ ຈອກກໍເອົາເປັນແພັກເລີຍກໍໄດ້ ມັນມີບໍ່ແພັກ? ຫຼືວ່າ ເອີ ແມ່ນໆ ເອົາສອງສາມອັນ ຖ້າເອົາອັນນັ້ນໄປຫຼາຍມັນກໍຊິນະ ເອົາສອງສາມອັນ ເອົາພໍໄດ້ໃຊ້. ເອີ ກະຕິກນ້ຳມີບໍ່ ກະຕິກນ້ຳ? ເອີ ເອົາແບບນັ້ນນະ. ເອົາແບບນີ້ບໍ່? ເອີ ແບບນັ້ນແຫຼະ ເອົາໄປ. ອັນນີ້ກໍຄືຈຳນວນເງິນຂອງທາງແມ່ແກ້ວ ພີ່ນ້ອງເອີຍເນາະ ເພິ່ນກໍໄດ້ຝາກຝັງໄວ້ນຳບ່າວຫຼ້າ ພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍເນາະ ເພາະວ່າເພິ່ນກະໄດ້ໄວ້ໃຈໃຫ້ທາງບ່າວຫຼ້າເປັນສະພານບຸນໃຫ້ ກໍຕ້ອງຂອບບຸນຂອບຄຸນເນາະ ທີ່ເພິ່ນເຫັນຄອບຄົວທຸກຍາກ ພີ່ນ້ອງເອີຍ ເພິ່ນຢາກຊ່ອຍເນາະ ກໍຖືວ່າ ໂອເຄ ຍັງເຫຼືອແຕ່ໝໍ້ໜຶ້ງເນາະ. ເຈົ້າກໍເອົາບິນມາຂຽນເລີຍ ມາໄລ່ໃນຈຳນວນ ພີ່ນ້ອງເອີຍ ໂຕໃໝ່ບໍ່ນີ້ ຫຼືໂຕເກົ່ານີ້? ອັນນີ້ ໃໝ່ ໃໝ່ແມ່ນບໍ່? ໂອ້ ຕ້ອງຂັດເອົາ ພີ່ນ້ອງເອີຍ ແຖມບໍ່ ເອີ ເພິ່ນອັນນັ້ນ ເວົ້າງ່າຍໆ ຄືຊື້ກະຕິກແຖມຂີ້ຝຸ່ນ ເພິ່ນບໍ່ມີແນວແຖມ ແມ່ນ ມີແນວແຖມ ເນາະ. ເອົາ ສະບາຍດີບ່າວພອນ ສະບາຍດີເດີ ສະບາຍດີ. ເອົາ ກໍພາເພິ່ນມາຊື້ເນາະ. ແມ່ນໆ ເຂົ້າມາພິວກັນເດີ ເຂົ້າມາ ເຂົ້າມາຂ້າງໃນພີ້ບ່າວພອນ. ທັງມັນຮ້ອນ ຮ້ອນ ພາເຂົ້າມາໃນບ່າວພອນເອີຍ ບໍ່ໄຫວຢູ່ເນາະ. ພາເພິ່ນມາຊື້ຫຍັງແດ່ບ່າວຫຼ້າ? ອັນນ່າ ອຸປະກອນເຄື່ອງໃຊ້ໃນເຮືອນຫັ້ນແຫຼະ ເຄື່ອງໃຊ້ໃນຄົວເຮືອນມີຄົບເບິດ. ໂອ້ ຊິໃຫ້ເພິ່ນ ເພິ່ນຢາກໄດ້ຫຍັງໃຫ້ເພິ່ນເລືອກເອົາຕາມໃຈເລີຍ ໂຕທີ່ວ່າເພິ່ນບໍ່ມີຫັ້ນນະ ເພິ່ນຄິດວ່າເພິ່ນບໍ່ມີ. ແມ່ນເບິດເລີຍ ແມ່ນໆໆ. ແຕ່ສານນ້ອຍ ແຕ່ສານໃຫຍ່ບໍ? ຖ້າເອົາ ຖ້າວ່າບໍ່ມີອັນນັ້ນ ເຮົາກໍໄປຮ້ານອື່ນກໍໄດ້ ສາດນະ. ເດີໆໆ ເດ້ ຮ້ານນະມີຄົບເບິດ. ແມ່ນໆ. ດຽວເອົາສີຊານ ເອົາເທົ່ານີ້ກ່ອນເດີ ມາພີ້ ມາພີ້ກ່ອນ ມາພີ້ກ່ອນ. ນ້ອຍກໍບໍ່ເອົາ ພໍແລ້ວ ເອົາສ່ຳນີ້ກ່ອນນີ້. ເຮົາໄປເບິ່ງຮ້ານໃໝ່ ເອົາຕົວໃຫຍ່ເລີຍ ມັນພໍດີກັນຫັ້ນນະ. ເອົາໄລ່ເງິນມາເລີຍໂລດ. ເອົາຫຍັງ? ຮະ? ອັນບອກດູລາຄາແຕ່ລະອັນ. 30. ອໍ ດຽວຂ້ອຍຊິຂຽນໄວ້ໃນບິນກໍໄດ້. ໂອເຄ. ມັນກະຕົກຫຍັງ? ດຽວໃຫ້ເພິ່ນຂຽນບິນໃຫ້ພີ່ນ້ອງເອີຍ ກໍຊິໄດ້ເບິ່ງໃນບິນວ່າລາຄາເທົ່າໃດພີ່ນ້ອງເອີຍເນາະ. ຕອນນີ້ກໍເປັນຂັ້ນສະຫຼຸບລາຍເງິນເນາະພີ່ນ້ອງເນາະ ຄິດລາຍເງິນວ່າຕົວນັ້ນເທົ່ານີ້ເທົ່າໃດ. ເປັນຈັ່ງໃດອ້າຍແກ້ວ ມາເປັນຄັ້ງທີເທົ່າໃດແລ້ວ ຫຼັງຈາກມາແຕ່ໄທ? ເປັນຄັ້ງທີສອງ ທີສາມແລ້ວເນາະ. ໂດຍ. ອໍ ກໍຈະໄດ້ເບິ່ງຕາມຈຳນວນພີ່ນ້ອງເອີຍເນາະ ໃຫ້ເພິ່ນຈົດໃສ່ບິນໄວ້ພີ່ນ້ອງ. ເອົ້າ ອັນນີ້ເປັນ 505,000. ໂດຍ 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 500,000 ກໍໄດ້. ອໍ ຫຼຸດໃຫ້ ໂດຍ ໂດຍ ສະຫຼຸບແລ້ວ 505,000 ແຕ່ເພິ່ນຫຼຸດໃຫ້ 5,000 ນຳ. ໂດຍ ໂດຍ ແມ່ນໆໆ. ເອົ້າ ເຮົາກໍຈະໄດ້ ຂອບໃຈເພິ່ນຫຼາຍໆ. ພໍດີເອົາ 500,000 ເຕັມເນາະ. ໂອ້ ພີ່ນ້ອງເອີຍ ກໍຈຳນວນເງິນນີ້ເນາະ ຢູ່ນີ້ແຫຼະ ແຕ່ນີ້ເນາະ ເບິ່ງດູບ່າວພອນ ເບິ່ງດູ ບິນມັນເທົ່າໃດ ເອົາເບິ່ງນຳກັນພີ່ນ້ອງ. ບ່າວພອນເບິ່ງກ່ອນ 500,000 ຖ້ວນລະ. ໂອ້ ກະຕິກນີ້ 100,000 ເນາະພີ່ນ້ອງເນາະ ໝໍ້ 150,000 ໝໍ້ຕົວໃດເນາະ 150,000? ໝໍ້ໜຶ່ງ ເປັນໝໍ້ໜຶ່ງ. ໂອ້ ໝໍ້ແກງພີ່ນ້ອງເອີຍ ນີ້ ມັນກະສົມກັບລາຄາຢູ່ 150,000 ເນາະ ຫຼືວ່າແນວໃດ? ເອົ້າ ພີ່ນ້ອງ ມາເພີ່ມອີກແລ້ວ. ໝໍ້ໜຶ່ງຫາຈັກພັນຂອງເຮົາ. ເອົ້າ ໄປຖາມນະແມ່. ເອົ້າ ພີ່ນ້ອງເອີຍ ເຮົາກະເບິ່ງກັນ ໄອ້ກະຊາມ 30 ຖືກລາຄາເນາະ ມວຍ 45 ໂອເຄ ຈອກສອງໃບ 10,000 ເນາະ ກະຕິບເຂົ້າ 80 ຄຸ 50 ໂອເຄເນາະ. ອັນນີ້ເຂົາບວກໃສ່ແລ້ວເນາະ. ບວກໃສ່ມາເລີຍ. ເອົາ ຕົວນີ້ອອກມາ ບາດນີ້ສາດເນາະ. ສາດຈັກມາແຕ່ຍາມໃດອີກບາດນີ້ ເສີມເຂົ້າມາອີກ. ບໍ່ ໄປເຫັນສາດແລ້ວບໍ່ບາດນີ້? ໄປເອົາຢູ່ໃສບາດນີ້? ອາຫານເອງບໍ່? ໄປປູເອົາອາຫານເອງມາຂາຍ. ອໍ. ໂດຍ ເປັນໄດອ້າຍແກ້ວ ອັນຍັງຕ້ອງການຫຍັງອີກບອກເດີ. ໂດຍ. ເຈົ້າໄປເລືອກເອົາເອງເລີຍ ໃນສິ່ງທີ່ເຈົ້າຂາດເຫຼືອ ເຈົ້າຢາກໄດ້ຫຍັງເຈົ້າຊື້ເອົາເລີຍເນາະ. ກະເພາະວ່າຜູ້ໃຫຍ່ເພິ່ນໃຫ້ມາກະຄືໃຫ້ເຈົ້າ ໂດຍ ຕາມໃຈເຈົ້າເລີຍ. ໂດຍ. ໃນສິ່ງທີ່ເຈົ້າບໍ່ມີວ່າຊັ້ນຊະ. ໂດຍ. ດຽວຊິຊື້ສົ່ງໃຫ້ອີກໂຕດຽວນີ້ບໍ່ ອັນ ເສື້ອຜ້າເດ້ ເສື້ອຜ້າຊິເພີ່ມໃຫ້ອີກຈັກໂຕຈັກໃດເດີ. ໂດຍ. ຄົນລະໂຕ. ເອົາ ໂດຍ ພີ່ນ້ອງເອີຍ ເອົາ ເພິ່ນກໍຈະໄດ້ບວກສາດເຂົ້າໄປອີກເນາະພີ່ນ້ອງ. ເປັນ 695,000. 695,000 ສາດນີ້ພື້ນເທົ່າໃດເນາະ? 120,000. 120,000. 75. ບໍ່ໄດ້ເປັນ ມັນມີເພີ່ມມາຈັກອັນແດ່ ເມື່ອກີ້ນີ້ຄື 500,000 ເນາະ. ໂອ້. ພີ່ນ້ອງ ຕອນນີ້ກຳລັງ ໝໍ້ໜຶ່ງນີ້ 75 ບ່າວລາວເພິ່ນກຳລັງ 320,000 ຈ່າຍເງິນຢູ່ພີ່ນ້ອງເນາະ. 695. 695,000. ກຳລັງເຊັກບິນພີ່ນ້ອງເນາະ ຕອນນີ້ກໍພໍດີວ່າເສີມສາດເຂົ້າມາອີກພື້ນໜຶ່ງ ກໍເປັນຈຳນວນເງິນຢູ່ທັງໝົດເນາະ ອັນນີ້ເນາະ ກໍຊິຖືກຢູ່ 695,000 ເນາະ ລວມໆແລ້ວລາຄາແຕ່ລະອັນຈະຢູ່ໃນນີ້ເນາະທຸກຄົນເນາະ ທີ່ວ່າລະເວົ້າໄປເບື້ອງຕົ້ນເນາະ. ໂດຍ ຂອບໃຈ ຂອບໃຈຫຼາຍໆ ໄປບາດນີ້ ໂອເຄ ໄປ ເອົາເຄື່ອງຂຶ້ນລົດເລີຍວ່າຊັ້ນຊະເນາະ. ຂຶ້ນລົດກະບະ ເຮົາກະບະຄົນຍາວເຮົາມາຈອດ ລົດ 10 ລໍ້ ລົດ 10 ລໍ້ ຍາວອີ່ຫຼີລົດນີ້. ກໍຍັງຈະເຫຼືອຢູ່ປະມານ 700,000. ເນາະທຸກຄົນເນາະ ເຮົາກໍຈະໃຫ້ເພິ່ນຊື້ອັນໃຫ້ເບິດໃນສິ່ງທີ່ເພິ່ນ ໃນງົບ ໃນງົບປະມານຂອງອັນທາງອັນແມ່ແກ້ວ ແມ່ທຳແກ້ວເນາະ. ແມ່ນ ກໍຈະໃຫ້ເພິ່ນຊື້ໃຫ້ເບິດເລີຍນະ. ໂດຍ ນີ້ເນາະ ໄປບາດນີ້ ເອົາໄປຂຶ້ນລົດບັນທຸກເລີຍ ລົດບັນທຸກ ມາ ຊິຖືສອດ ມາ ມາ ອອກມາ ອອກມາ. ໄປບາດນີ້ ມາເລີຍ. ໂອ້ ລົດດ້າມເຮົາກໍຢູ່ພຸ້ນແຫຼະ. ໄປແລ້ວກໍຖອກດ້າມລົງໂລດເດີ ຖອກດ້າມລົງໂລດ ບໍ່ຕ້ອງເສຍດາຍມັນ. ເວົ້າຫຼິ້ນພີ່ນ້ອງເອີຍ ເວົ້າຢອກເວົ້າຫົວ ຄ່ອຍເປັງ ຄ່ອຍປົງ ຄ່ອຍປັງນີ້ແຫຼະ ດຽວມັນຫັກມັນເພ. ໂອ້ໂຕ ອາກາດຮ້ອນໜາວມື້ນີ້ ໂພດໂພແທ້ນີ້. ເອົ້າ ເດັດຂາດຫຍັງແດ່ບາດນີ້? ໂອ້ ທາງນີ້ໄດ້ຂະໜົມລະ. ພີ່ນ້ອງເອີຍ ກໍມາເບິ່ງຮ້ານນີ້ອີກ ຍັງຕ້ອງການອີ່ຫຍັງອີກເນາະພີ່ນ້ອງເນາະ. ສະບູ ເອົາໂລດ. ຊື້ຫຍັງຕໍ່ບາດນີ້? ສະບູ ໂອ້ ຢາລ້າງຫົວ ສະບູຢາລ້າງຫົວ ຢາແປງຟັນມີບໍ່? ບໍ່ມີ. ເອົາ ເລືອກເອົາ ເລືອກເອົາ. ເອົາແປ້ງຖູຜ້າໄປຖູແຂ້ວບໍ່ໄດ້ແມ່ນບໍ່? ແມ່ນ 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 ຢາສະຫົວເອົາໄປ ຢາສະ ຫຼື ຢານວດ ອ່ານເບິ່ງດີດູ. ເບິ່ງພີ່ນ້ອງ ຊິເບິ່ງໃຫ້ ຢາສະ ຫຼື ຢານວດ ແຊມພູບໍ? ພະລັງກຳຈັດລັງແກ ໜ້າຈະເປັນແຊມພູເນາະ. ແຊມພູ ນີ້ໆ ແມ່ນແຫຼະ ເອົາ ຢາລ້າງຫົວ ເອົາ ນ້ອງເອີຍ ເອົາໂລດເນາະ. ສະບູເດີ ສະບູເອົາຕົວໃດ ຢາກໄດ້ຕົວໃດກໍເລືອກເອົາ ສະບູ ການົກແກ້ວເດ້ ເປັນແພັກ ການົກອຽງພີ່ນ້ອງ ການົກອຽງ ສະບູການົກອຽງ ການົກອຽງ. ໃຫ້ເພິ່ນເອົາແພັບນະພີ່ນ້ອງເອີຍ. ມີຫຼາຍຢ່າງເນາະ ເຮົາເບິ່ງ ເອົາອີກລຸ້ນໜຶ່ງເນາະ ນີ້ກໍໄດ້ແລ້ວ. ໂອ້ ການົກອຽງສີຂຽວກ່ອນ ມີກະຕ່າເນາະ. ດຽວເຮົາຈະໄປສອບຖາມບ່າວພອນອີກໜ້ອຍໜຶ່ງເນາະພີ່ນ້ອງເນາະ ກ່ຽວກັບອັນວ່າເພິ່ນຊິຊື້ດິນມື້ໃດ ເພາະວ່າບ່າວຫຼ້າກໍຢາກຊື້ຝາແຖບເຂົ້າໄປໃຫ້ເພິ່ນເລີຍນະ ເພາະມັນຊິໄປຕຽມເຮັດກັບອັນຍ້າຍກະຕ໊ອບນ້ອຍເພິ່ນມາ ຖ້າວ່າຊື້ດິນເສັດ. ບ່າວພອນ ອັນສອບຖາມໜ້ອຍໜຶ່ງ ຄືໃນສ່ວນຂອງດິນນີ້ ຄືຊິໄດ້ຢູ່ດອກເນາະ? ໄດ້ແນ່ນອນ ໄດ້ແນ່ນອນ. ແມ່ນ ເພາະວ່າຜູ້ໃຫຍ່ເພິ່ນວ່າຊິຊື້ເປັນຝາແຖບ ພາຍັງໄປເຮັດກະຕ໊ອບນ້ອຍຊົ່ວຄາວຫັ້ນນະ. ອໍ ກະຕ໊ອບເກົ່າຊຸເພິ່ນຫັ້ນແຫຼະ ຍ້າຍມາແລ້ວເຮົາກໍເອົາຝາແຖບໃສ່ສີ່ດ້ານ. ໄດ້ ໄດ້ ເນາະ ສ່ວນເຫຼືອທີ່ເຫຼືອເຮົາແກ່ເຂົ້າໄປກໍໄດ້ບໍ່ ຫຼືວ່າບໍ່ຟ້າວຊື້ເນາະ? ກໍຊື້ໃຫ້ເພິ່ນໃຊ້ກ່ອນກໍໄດ້. ແກ່ເຂົ້າໄປກໍເລີຍເນາະ. ອັນນັ້ນກໍຈະເອົາໄປເອົາຝາແຖບເລີຍເນາະ. ບໍ່ຝາແຖບ ບໍ່ຟ້າວແກ່ກໍໄດ້ນະ ເນາະ ເພາະວ່າຕ້ອງຍ້າຍກັບມາອີກ ຫຼືວ່າເຮົາຊິເອົາເງິນສ່ວນໜຶ່ງໄວ້ເນາະ ແຕ່ຊິຊື້ຊ່ຳນີ້ກ່ອນ ແລ້ວກໍໃນສ່ວນຂອງແມ່ແກ້ວກໍຊິຊື້ເປັນຢ່າງອື່ນໄວ້ນະ. ອັນໃນສ່ວນຂອງແມ່ແກ້ວ ແມ່ດອກແກ້ວ ຈະໄດ້ຊື້ເປັນອັນຜ້າຫົ່ມແພປົກຫຍັງຕ່າງໆເນາະ. ແມ່ນ ຈັກຊື້ມາດິນໃໝ່ເພິ່ນນີ້. ໂອເຄ ແມ່ນ ແຕ່ອັນນີ້ໃຫ້ເພິ່ນຊື້ໄປໃຊ້ກ່ອນ. ໂດຍ ເອົາ ສະນັ້ນກໍເອົາຂອງເງິນອັນແມ່ທ່ອນແກ້ວນີ້ ຊື້ໃຫ້ເພິ່ນໃຫ້ເບິດເລີຍພີ່ນ້ອງເອີຍເນາະ. ນີ້ ກໍໃຫ້ເພິ່ນຊື້ເອົາໃຫ້ເບິດໃນສິ່ງທີ່ມັນບໍ່ມີນະເນາະ. ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ຊິໃຫ້ເພິ່ນໄປຂຽນບິນກ່ອນ. ພີ່ນ້ອງ ກໍຈະໃຫ້ເພິ່ນຂຽນບິນໃຫ້ເນາະ ເຈົ້າຂອງຮ້ານຄ້າ. ພີ່ນ້ອງເອີຍ ກໍໃຫ້ເພິ່ນຊື້ເອົາ ເລືອກເອົາໃນເຄື່ອງໃຊ້ເນາະ. ຄັກອີ່ຫຼີ. ອັນນີ້ກໍມາທາງທີມງານພີ່ນ້ອງເອີຍ ທັງບ່າວພອນ ທັງບ່າວນ້ອຍ ຊຽງລາຍພີ່ນ້ອງເອີຍ. ນີ້ ໄດ້ມີດແລ້ວ ບັດນີ້ຍັງ ບັດນີ້ ຕຽມເລີຍບໍ່? ຕຽມເລີຍ. ມີດອັນໜຶ່ງເນາະ. ແລ້ວກໍລົດຕົວນັ້ນ ລົດໜ້າ. ກະຫຼາຍພໍສົມຄວນພີ່ນ້ອງເອີຍເນາະ. ມັນຈັບຢູ່ ແລ້ວກໍລົດໂຕ 25 ເອົາເລີຍບໍ່? ລົດ 25 ກໍເອົາບໍ່? ເອົາແລ້ວອ້າຍ. ໄລ່ເບິ່ງດູ. ຈະເວົ້ານຳລາຄານັ້ນ ລາຄາເທົ່ານີ້. ຢາສູບ ຢາສູບ ນີ້ລົດຕົວນີ້ ເອົາຢາສູບໃຫ້ອ້າຍ ໃຫ້ມຸຍ ແບບໃດ? ແຕ່ລະອັນລາຄາເທົ່າໃດ ບອກໄດ້ບໍ່? ໄດ້ຢູ່ ເຮົາໄລ່ເງິນກ່ອນ ແລ້ວເຮົານີ້ ໂອເຄ ອ່ານໃຫ້ເລີຍ. ໂດຍ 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 ໂດຍ. ໂອ້ຍ ພີ່ນ້ອງ ຕົວເລກ 8 ດຳໆ ຫັ້ນເດີ ລາ. ອັນນີ້ຍັງນ້ອຍຫາກະ ເມື່ອກ່ອນຜູ້ໜຶ່ງ 2 ລ້ານ 5 ລ້ານປາຍ. ກະ 3 100,000 ປານອອກເລີຍກໍໄດ້ ເອີຍ ໂຈດເລີຍ. 845,000 ມາເຮົາແປະໃຫ້ ກະຕ່າສະບູອັນໜຶ່ງ ໂດຍ ແປບອີ ສາມຈຽວໜຶ່ງຖົງ ນ້ຳປາຂວດຢາງຂວດໜຶ່ງ ໂດຍ ຢາຊາເກເລຍຂວດໜຶ່ງ ກາດົກແກ້ວໂລໜຶ່ງ ຟອຍ ໂດຍ ທູແຂ້ວສອງອັນ ສະກອດເຫຼັກສາມອັນ ເຫຼັກກັບນົມໄລ່ລວມກັນ ຢາສີຟັນດອກບົວຄູ່ອັນໜຶ່ງ. ອ້າວ ໂອເຄເນາະພີ່ນ້ອງ ໃນສ່ວນຂອງເງິນຂອງທາງອັນແມ່ແກ້ວພີ່ນ້ອງເອີຍເນາະ ກະຊິຖືກຢູ່ປະມານ ອັນນີ້ຊິເຫຼືອຢູ່ 600,000 ພີ່ນ້ອງເອີຍ 600,000 ເນາະ ແລ້ວກະຊິໄດ້ເພີ່ມເງິນຂອງອັນແມ່ດອກແກ້ວໃສ່ອີກປະມານ ທັງເບິດເທົ່າໃດນະ? 878 ແລ້ວເອົາຕື່ມຂອງນົມ 5,000 ໄດ້ໜ້ອຍໆ. 883 883,000 ເຮົາກໍຈະໄດ້ເພີ່ມອີກປະມານອັນ 200,000 ກວ່າ ໃນສ່ວນຂອງເງິນອັນທາງແມ່ອັນດອກແກ້ວເນາະ. ໂອເຄເນາະ ເຮົາຈະໄດ້ຈ່າຍອັນເຂົ້າຂອງໃຫ້ເບິດເລີຍພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄເດີ ເຈັດ ແປດ 83 83 ເນາະ ເອົາ 900,000 ທອນ 83 ເຫຼືອ 17 ເຫຼືອ 17,000 ເນາະ. ເອົາ ໂອເຄ ເຮົາກໍຈະໄດ້ໃຫ້ເພິ່ນເອົາເຄື່ອງເອົາຂອງນີ້ເນາະ ບິນ ຈຳນວນບິນເນາະ ນີ້ບິນ. ໂອເຄເນາະ ພີ່ນ້ອງເອີຍ ເຂົ້າຂອງທີ່ເພິ່ນຢາກໄດ້ກໍໄດ້ສົມໃຈເນາະ ພີ່ນ້ອງເອີຍ ນີ້. ໄປພີ່ນ້ອງເອີຍ ໄປເບິ່ງກັນເລີຍ. ປາດເທີ ພີ່ນ້ອງເອີຍ ເປັນແນວໃດບາດນີ້ ເຂົ້າຂອງເນາະ ໄດ້ສົມໃຈບໍ່? ຈັກໜ່ອຍອັນ ຂອບຄຸນຜູ້ໃຫຍ່ເພິ່ນເດີ ຈັກໜ່ອຍ. ເອົ້າ ກະຊິເອົາຫຍັງອີກບາດນີ້ ຫຼືວ່າພໍກ່ອນ? ພໍກ່ອນເນາະ. ອັນໃນສ່ວນຂອງອັນເງິນຂອງອັນທາງອັນແມ່ດອກແກ້ວເນາະ ອັນຈັ່ງສ່ວນທີ່ເຫຼືອເນາະ ຊິຖືກຢູ່ປະມານອັນລ້ານກວ່າ ເພາະວ່າໄດ້ເພີ່ມມາໃສ່ທັງອັນຂອງອັນແມ່ທ່ອນແກ້ວເນາະ ກະປະມານ 300,000 ເນາະ ແລ້ວກໍເລີຍຍັງຊິເຫຼືອຢູ່ລ້ານເຈັດ ເຮົາກໍຊິໄດ້ມາໃຫ້ຊຸມເຈົ້າຍ້າຍມາຢູ່ພີ້ກ່ອນ ຈະໄດ້ຊື້ຜ້າແຖບເນາະ ແລ້ວກໍຊື້ອັນຜ້າຫົ່ມ ເຂົ້າຂອງມຸ້ງໝອນຫຼາຍຢ່າງເນາະ. ເອົາ ໂອເຄ ອັນກະໃນເລັວໆນີ້ແຫຼະ ໜ້າຈະໄດ້ຍ້າຍມື້ອື່ນນີ້ແຫຼະ ຫຼືວ່າມື້ຮືເນາະ. ເອົາ ກະບໍ່ຟ້າວຖືໄປ ເພາະວ່າເຮົາຕ້ອງຖືໄປ ແລ້ວເຮົາຕ້ອງອອກກັບອອກມາອີກເນາະ. ມີແຕ່ພໍກ່ອນເນາະ. ເອົາ ພີ່ນ້ອງເອີຍ ພໍກ່ອນເນາະ ໃນເຄື່ອງໃຊ້ແນວຈຳເປັນກ່ອນເນາະ. ກໍຄືວ່າຊ່ຳນີ້ພໍໃຈແລ້ວບໍ່ ຫຼືແນວໃດ? ພໍໃຈແລ້ວເນາະ. ເອົາ ຂອບຄຸນຜູ້ໃຫຍ່ເພິ່ນກ່ອນເນາະ ເລດີ. ຜູ້ໃຫຍ່ໃຈດີມາຊ່ວຍ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລວຍໆ ເຮັງໆ ປັງໆ ເດີ ສາທຸ ສາທຸ ໂດຍ ໂດຍ ສາທຸ ສາທຸ. ເອົ້າ ພາກັນເຂົ້າຮົ່ມກ່ອນ ມັນແດດນີ້ ຖ້າອັນນະ ຖ້າຊຸບເພີ ພາກັນເຂົ້າຮົ່ມກ່ອນ. ເອົາ ໂອເຄເນາະທຸກຄົນເນາະ ຫຼັງຈາກຊື້ເຂົ້າຊື້ຂອງເສັດເນາະ ໃນສ່ວນງົບປະມານຂອງທາງອັນແມ່ທ່ອນແກ້ວ ແລະກະມີທັງອັນແມ່ດອກແກ້ວ ພີ່ນ້ອງເອີຍ ກະແມ່ດອກແກ້ວກະຊິເປັນເງິນຢູ່ 300,000 ເນາະ. ໃນສ່ວນທີ່ເຫຼືອ ບ່າວຫຼ້າກະຈະໄດ້ຊື້ເປັນອັນຖັງໃຫຍ່ເນາະ ໜ້າຈະເປັນຖັງໃຫຍ່ ຜ້າຫົ່ມເນາະ ແລ້ວກະເອົາອີກເສື່ອສາດອີກ ອັນ ອີກໃຫ້ເພິ່ນອີກເນາະ. ອັນນີ້ເຮົາກໍໄດ້ສາດຜືນດຽວເນາະ ກັບຜ້າຫົ່ມໜ້າຈະເປັນສອງຜືນເນາະ ຫຼືວ່າສາມຜືນ ພີ່ນ້ອງເອີຍ ຊື້ໃຫ້ເພິ່ນ. ໃນສ່ວນຂອງອັນເງິນຂອງອັນແມ່ດອກແກ້ວ ພີ່ນ້ອງເອີຍເນາະ ກໍຕ້ອງຂອບບຸນຂອບຄຸນອັນທັງແມ່ດອກແກ້ວ ພີ່ນ້ອງເອີຍເນາະ ແລ້ວກະທັງແມ່ທ່ອນແກ້ວ ພີ່ນ້ອງເອີຍ ກໍໄດ້ຊື້ເຂົ້າຂອງເຄື່ອງໃຊ້ຫຼາຍຍຸງຫຼາຍຢ່າງເນາະ. ຄົບເບິດກຸບກິບເນາະ ກຸບນີ້ໃສ່ໄປຫາອັນນັ້ນເດີ ແຍ່ໄຂ່ມົດດົກມົດແດງເນາະ ເຂົ້າດົງເຂົ້າປ່າເນາະ ມັນກັນແດດໄດ້ນີ້. ໂອ້ຍ ພີ່ນ້ອງເອີຍ ອັນນີ້ກໍຊິຕົກຢູ່ປະມານເກືອບ 2 ລ້ານພຸ້ນແຫຼະ ພີ່ນ້ອງເອີຍ ນີ້ 2 ລ້ານນັ້ນແຫຼະ ພີ່ນ້ອງ ໄລ່ໄປຕີໄປ 2 ລ້ານພໍດີເລີຍເນາະ. ນີ້ ພີ່ນ້ອງເອີຍ ນີ້ ກໍຊິໄດ້ປະມານນີ້ແຫຼະເນາະ. ກໍເຂົ້າຂອງກໍແພງ ແພງນຳຫຼາຍຢ່າງຫັ້ນແຫຼະເນາະ. ຖ້ວຍບ່ວງ ພີ່ນ້ອງເອີຍ ກໍໄດ້ຄົບເບິດນີ້ ຄົບເບິດເນາະ. ເຄື່ອງຂອງເຄື່ອງໃຊ້ຊາມໃຫຍ່ ເປັນແນວໃດ ດີໃຈຢູ່ບໍ່? ໂດຍ ດີໃຈແຫຼະເນາະ. ເຄີຍໄດ້ນຳເຂົາຢູ່ບໍ່ແບບນີ້? ບໍ່ເຄີຍໄດ້. ແບບວ່າຄືເວົ້າແຫຼະ ສົ້ງເສື້ອຄາຄິງເນາະ. ໂດຍ ມາແຕ່ໄທກະພີ່ນ້ອງເອີຍ. ເອົ້າ ຈັ່ງໃດກະເດີນທາງປອດໄພເດີ ກັບເດີ ດຽວຊິເຂົ້າຕາມເຂົ້າໄປ. ເອົ້າ ໂອເຄພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ຕາມເຂົ້າໄປຫາເພິ່ນເນາະ. ໂອເຄ ໄປພໍ້ກັນຢູ່ເຮືອນເນາະ. ໂດຍ ເອົາ ສະບາຍດີ ສະບາຍດີ. ຄລິບນີ້ກະຊິຈົບແຕ່ພຽງເທົ່ານີ້ກ່ອນພີ່ນ້ອງເອີຍ. ຕິດຕາມຄລິບໃໝ່ຕໍ່ໄປພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ ບາຍບາຍ. ດິວບາຍບາຍ ດິວບາຍບາຍແລ້ວ.